ໄປວຽກໂອທີ ວຽກພິເສດມື້ນີ້ນະ. ໃຜພາມຶງເຮັດວຽກ? ມື້ນີ້ວັນເສົາວັນທິດມື້ນີ້ນະ. ວັນເສົາແຫຼະ ລວມໃຫຍ່ ມື້ນີ້ລວມໃຫຍ່ປະຊຸມ. ດຽວກູໄດ້ຈັບໄດ້ເດີມຶງເດີ. ໂອ້ ຂ້ອຍເຮັດວຽກແບບຊີ້ ມັນກໍດີຕົວະ ມື້ພັກມື້ນັ້ນແຕ່ຂ້ອຍກໍໄປເຮັດວຽກ ມັນໂຄດສຸດຍອດແລ້ວນີ້ນະ. ໂອເຄ ກູຊິໄປວົງໄພເດີ ມຶງໄປປະກັນໂຕກູອີກ ລະວັງໂລດ ໄປໂລດ ກູກໍຊິໄປ ໂອເຄ. ເມຍເບ້ກໍ ຜົວໄປເຮັດວຽກເສີມກໍບໍ່ໃຫ້ໄປ ມັນເປັນບ້າຫວາ? ແນວມັນຊິໄດ້ເງິນກໍໃຫ້ໄປຕົວະ ອີຜີປອບເອີຍ. ໂອ້ຍ ມີແຮງແທ້ເນາະ. ໂອ້ ໂອ້ຍ ພວກຜີປອບນີ້ກໍຕຳແບບບໍ່ຍົກເລີຍເນາະ ເອີຍ ຍົກແບບບໍ່ຕຳເລີຍ. ມືອ່ອນໆແບບນີ້ຕ້ອງແບບ ຕ້ອງແຈກໜ້ອຍໜຶ່ງແຫຼະ. ທຳຫວານໆໄດ້ບໍ່ເຮົາ? ບໍ່ໄດ້ຕິດຄືກັນ. ອີຫຼ້າແທ້ ມື້ນີ້ກິນເຕັມທີ່ໂລດ ມື້ນີ້ລ້ຽງ. ໂອ້ຍ ສ່ຽວ ມຶງນີ້ສຸດຍອດເນາະສ່ຽວເນາະ ເມຍມຶງຊິບໍ່ເວົ້າຫຍັງບາດນີ້. ໂອ້ຍ ລະດັບກູລະ ເດ້ ພຽງກູດີດນິ້ວແປະ ເມຍກູກໍມິດປຸບ. ເອີ ບໍ່ແມ່ນອອກຈາກຈູບກູໄປແລ້ວນົບເມຍຢູ່ຫວາ? ເອີຍ ເມຍຊື່ສ່ຳຕີນ. ມື້ອື່ນໂທຫາກູໄປວ່າລ້າງຖ້ວຍຢູ່ບໍ່ໄດ້ຕິມື້ອື່ນນີ້. ຕອນກັບເຮົາຫານກັນບໍ່ໄດ້ແລ້ວ. ເອີ ບໍ່ຫານແນ່ນອນ. ລາກັນແນ່. ນົບແບບນົບອ່ອນໆ ນົບແບບ ເອີ ຈັ່ງຊີ້ແຫຼະ. ມາເດ້. ວົງໄພເຮົາປານໃດຊິມາຄົບກັນເກາະ. ໂອ້ຍ ມາແມ່ ຂາດຢູ່ນີ້ ປານໃດອາມຊິມາ ໂທດູ. ຮັລໂຫຼ ຢ່າເມີໄປຈິຣອດ ອີເກາະລົງ ຟ້າວມາເດີ. ຈັ່ງໃດເຮົາ ສາມຄົນໜຶ່ງ. ເອີ ຊັ້ນເຮົາກໍຫຼິ້ນທ່າຊັ້ນນະ. ໂທຫາອີຝົນດູຊະ. ຮັລໂຫຼ ຝົນ ຢ່າເມີໄປຈິຣອດ. ໂອ້ຍ ເພິ່ນກໍເກາະໄດ້ກີ້ນະ ອາດໃຫ້ສາມຄົນໄດ້ຫຼິ້ນໄພ້ນະ. ໂອ້ ຣອດລະຣີບຣອດເດີ ໂປດລະວັງຕັດລຽນຈາກໝູ່ຈາກຄູ່ໄດ໋. ອ້າວ ອີນີ້ນະ ມາລະຫິມາ. ແຕ່ມຶງເວົ້າຫຍັງກັນ? ອີນີ້ກໍເຮັງໆ ອີນີ້ກໍພໍຕື່ມ. ກູລະເມື່ອຍນຳເດ້ ກູຄົນວຽງ ສູກໍເວົ້າໃຫ້ກູເຂົ້າໃຈນຳສູແດ່. ໂອ້ຍ ຊິເອີ້ນຫຍັງກະໂດເນາະ ໂທຫາກະແທ້ວ່າ. ໂອ້ຍ ເບື່ອ ເບື່ອເດ້. ເອີ ຫຼິ້ນທ່າຊິຕາຍຫວາ. ຈ້າ. ຊິມາ. ໂອ້ຍ ກໍຈະຣອດເນາະ ເລື່ອງຈາດເຕະລະ ຍົກແມ່ ຍົກແມ່ຫັ້ນ. ຕໍ່ແມ່ ຢາຍ ຢາຍ ຢາຍ. ໂອ້ຍ ຕັດ ສັກສາເວລາດູ ມາແຕ່ໄກເດ້ນີ້ ເບິ່ງແມ່ ຖົງເງິນບັກໃຫຍ່ໆນະ ມື້ນີ້ຫ້າມກັບເດີອີຝົນ ຫ້າມກັບ ຫ້າມກັບ ຈອກຫຼາຍຫຼິ້ນໄພ້ຫັ້ນນະ. ໂອ້ຍ ເດ້ ແຕ່ກະຈອກ ກະຈອກຫຼິ້ນໄພ້ໄດ້ແລ້ວກໍໜີ ໜີ ໜີ. ເອົ້າ ຈຸຂ້ອຍບໍ່ໄດ້ໜີໃດ ກະຈອກປານນັ້ນລະບໍ່ຕ້ອງມາ ມື້ນີ້ເພີມາ ເພີເມືອກັນຊິເຮັດເບິ່ງມື້ນີ້ນະ. ເອີ ນຳຈຳເຮືອນໂລດ ມີຊົ່ວຄໍໂລດ. ໄວໆໆໆ ໂອ້ຍ ເວລາຍັງໜ້ອຍເດ້ນີ້ນະ. ໂອ້ຍ ເອົ້າ ຕີຕິ ເປັນຂາແມ່ນະ. ເອົ້າ ເອີ ເນາະ. ນີ້ ນີ້ ປາ ດ ອັນນີ້ມັນມາເອົາເງິນອີ່ຫຼີ. ໝານ້ອຍລຽກໝາໃຫຍ່ ເຈີກຸ່ມຫຼິ້ນໄພ້ ຜູ້ຍິງສີ່ ກະເທີຍໜຶ່ງ ລີບມາດ່ວນ ມາດ່ວນ. ໂອເຄ ໂອເຄ ໝາໃຫຍ່ຮັບຊາບ. ບະ ພວກນີ້ ກູຄືວ່າປະກາດໄປມື້ນັ້ນແລ້ວນະ ວ່າບໍ່ໃຫ້ຫຼິ້ນ. ໃຜມັນຍັງປະກາດຫຼິ້ນອີກ ເບິ່ງ. ແຈກອີກລະ ມາກັບມານຳກັນ ມຶງກິນເງິນກູເດີ ຄ່າເມີນມຶງກັນແບ່ງກັນເດີ. ໂອ້ຍ ບໍ່ທັນຈົບວົງໄພ້ດອກ ຟ້າວແຕ່ເວົ້າ. ເອີ ກໍເວົ້າໄປກ່ອນແຫຼະເນາະ ມາກັບມານຳກັນເນາະ. ເອົ້າ ຊາກໄວໆແດ່ ຊັກສາຢູ່ຫັ້ນລະ ມື້ນີ້ໂທໄວ້ດ່າ ບໍ່ລືມແນວໃດ. ແອັດລະແມ່ ແອັດລະແມ່ ແອັດ ແອັດ. ອັນນີ້ບໍ່ໄດ້ ບໍ່ເປັນຕາແຊບ. ມາໂຣຍມາໄດ້ ບໍ່ໂດຍບໍ່ໄດ້ຢູ່ນີ້ເດີ ພໍຮູ້ຢູ່ເດີ. ມີຫຍັງ ກູບໍ່ໄດ້ເວົ້າຫຍັງ ບໍ່ໄດ້ກິນລະໂວຍວາຍ. ໂອ້ຍ ຕາຍແລ້ວ ນ້ອງເປີນ ອີຫອຍບໍ່ທັນໂຄດແມ່ມຶງ. ໂຍງມາເອົາມາຈັ່ງໃດ? ເອົາລົງແມ່ ລົງແມ່ ໃຜກິນນະ ລົງແມ່ ລົງແມ່ ກິນຫຼາຍຕາລະໄດ້ສູ. ໂອ້ຍ ຈັ່ງໃດກໍ ລົງແມ່ ໄດ້ຢູ່ວ່າມຶງອະ ຈັ່ງໃດຝົນ ລົງມາໂລດນະ. ໂອ້ຍ ເອີຍ ໃຜຍັງຊິໄດ້ກິນຢູ່ນີ້ນະ. ໂອ້ຍ ມັນຢາກຟ້າວໜີເຮັດຫຍັງ? ໂອ້ຍ ໄດ້ເງິນລະເປັນແບບນີ້ຫວາ? ໂຣຍເຊາະ ໂຍມແມ່ ກູຈະກິນຕາດຽວ ສູກໍໄປເນາະ. ໄປ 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 ການບັດນີ້ນະ. ບໍ່ໄດ້ຫຼິ້ນເດ້ ບໍ່ໄດ້ຫຼິ້ນໃສນີ້ຫຼັກຖານ. ໂອ້ຍ ບໍ່ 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 ເຕັມຢູ່ນີ້. ບໍ່ ໄປ ໄປ ບໍ່ ໄປ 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 ຄືນ້ອງການ ເຈົ້າເກົ່າເຈົ້າເດີມຕະຫຼອດເນາະ. ເອົາ ພໍແລ້ວ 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 ດຽວອ້າຍໄປເບົາໆກ່ອນ. ມີແຕ່ນ້ອງ ນ້ອງນວດໝູອ້າຍຕໍ່ກໍໄດ້. ໄດ້ ດຽວບອກ ອ່ະ ຍາວໆເລີຍນ້ອງ ດຽວອ້າຍໃຫ້ຕິບ ແຈກຕິບມື້ນີ້. ດຽວອ້າຍກໍແຈກຕິບຄືກັນນະ. ຈັ່ງໃດເຈົ້ານີ້ ຄະດີເກົ່າຍັງບໍ່ແລ້ວ ຄະດີໃໝ່ມາລະ. ບໍ່ໄດ້ຫຼິ້ນນະ ໄປຈັບເຂົາຊື່ໆ. ຈຳໄດ້ ຂ້ອຍເຫັນເຂົາຖ່າຍຮູບຫຼັກຖານມື້ນີ້ວ່າເຈົ້ານີ້ຫຼິ້ນໄພ້ນຳເຂົານີ້ ມີກະເທີຍຄົນໜຶ່ງ ຜູ້ຍິງສີ່ນີ້ ແມ່ນເຈົ້ານີ້ແມ່ນບໍ່? ເມຍບັກເຕົ້າຫວາເຈົ້ານີ້? ແມ່ນແລ້ວ. ໂທຫາຜົວເອົາ. ມີເມຍເດັກຕ້ອງໝັ່ນຕວດເຊັກຮ່າງກາຍ. ໂອ້ຍ ໃຜວະ? ຮັລໂຫຼ. ຮັລໂຫຼ. ເອີ ເຕົ້າ ມາເອົາເມຍມຶງເດ້. ມັນເປັນຫຍັງ? ໄປຫາມັນເຮັດຫຍັງ? ຄະດີຫຼິ້ນໄພ້ຄະດີເກົ່າແຫຼະ ມາໄຖ່ເອົາ 5 ລ້ານ. 5 ລ້ານ? ໂອ້ຍ ບໍ່ເອົາແມ່ງດອກ ປະຫັ້ນແຫຼະ. ເອີ ກູຊິຫຼຸດໃຫ້ມຶງກໍໄດ້ໄປ 5 ແສນ. ຄັນ 5 ແສນລະອີກ 3 ມື້ຈຶ່ງໄປເອົາ. ເອີ ຊັ້ນມາເອົາໂລດຊັ້ນນະ ກູເພີ່ມໃຫ້ມຶງ 2 ແສນ ໃຫ້ມາເອົາດຽວນີ້ເດີ. ເອີ ສົ່ງໂລເຄຊັນມາໂລດ. ໂອ້ ເຈັບຫົວກູຕະຫຼອດນະສູເນາະ. ມັນຊິມາໄຖ່ເອົາຕິ? ເອີ ພວກເຮົາຊິມາໄຖ່ເອົາ. ແມ່ນມຶງອີກແລ້ວຫວາ ອີອ້ຳ. ເອົາ ດຽວເດີມຶງເດີ ຜົວເມຍສູນະ. ແມ່ນຫຍັງເຈົ້າຄືວ່າເປັນຄົນຈັ່ງຊີ້? ຫຼາຍເທື່ອແລ້ວ ຂ້ອຍເຕືອນແລ້ວນີ້ນະ ຈັກເທື່ອແລ້ວຫຼິ້ນໄພ້ນະ ມົກໆໆໆ ເຫັນບໍ່? ຮອດກໍຮອດບ້ານ. ພີ່ເຈົ້າກະເດ້ ຫຼິ້ນສາວເດ້ ຂ້ອຍເພັງຊິເວົ້າຫຍັງ ຂ້ອຍຫຼິ້ນໄພ້ຊື່ໆ ຜິດຊັ້ນບໍ? ເລື່ອງສາວເລັກສາວນ້ອຍບໍ່ໄດ້ກ່ຽວນະ ແມ່ນສາວຫຼິ້ນເຫຼົ້າເບຍປົກກະຕິຂອງເຂົາຢູ່ແລ້ວ ແຕ່ນີ້ເຈົ້າຫຼິ້ນໄພ້ມັນບໍ່ແມ່ນປົກກະຕິ. ເອົ້າ ຂ້ອຍຫຼິ້ນໄພ້ ຂ້ອຍກໍຫຼິ້ນນຳໝູ່ນຳຄູ່ເນາະ ມັນຊິເປັນອີ່ຫຍັງ? ຊິເອົາຈັ່ງໃດບາດນີ້? ເວົ້າຈັ່ງໃດ ຖ້າເຈົ້າບໍ່ປ່ຽນຫຼິ້ນສາວ ຂ້ອຍກໍບໍ່ເຊົາຫຼິ້ນໄພ້ ຊິບອກໄວ້ໃຫ້. ໂອ້ ດຽວນີ້ເກັ່ງເນາະ. ເອີ ໄດ້ກັນຫັ້ນແຫຼະສອງຄົນສູນະ. ເອົາຈັ່ງໃດສ່ຽວ? ເອົາ ສູໄປເຄຍກັນຢູ່ນອກໄປ ແຖມເງິນນີ້ໄປ. ເອົາ ໄປ ໄປເຄຍກັນໄປ. ຮະ ໄປ ໄປ ໄປ. ເດ້ ເງິນກໍໄດ້ພ້ອມ ມາໄຖ່ເອົາຂ້ອຍຈັ່ງໃດ? ໄປ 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 ໄປ. ເສຍເງິນແບບໃດມື້ນີ້? ບໍ່ໄດ້ເສຍ. ຢ່າມາຄືນນະ. ໄປ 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 ໄປ. ໂອ້ ຈັ່ງໃດເນາະ ຄືວ່າມີຄວາມສຸກສ່ຽວ? ເອີ ກະປົກກະຕິຂອງຄົນມີລູກມີເມຍ. ເລີກການມາກະເມື່ອຍຢູ່. ເອີ ເລີກການມາໄວ້ນີ້. ເອີ ເລີກການມາ. ເອົາ ລະມາຫຍັງນີ້? ເອົາເງິນຕົວະ. ເອົ້າ ເງິນສ່ຳນີ້ເລີຍ. ໂອ້ຍ ກູກະເຮັດໜ້າໃຫຍ່ໄປຊັ້ນແຫຼະ ຢູ່ຫ້ອງການເຂົາຢູ່ບໍ່ນັບຖື. ຕາຍ ໃນບ້ານຫົວແບນນີ້ເນາະ. ນີ້ກະໄດ້ ເງິນສ່ຳນີ້ກະເອົາ. ກູບໍ່ປັບໃໝເອົາເມຍມຶງກະດີແລ້ວ ດີແລ້ວ ບໍ່ປັບໃໝເອົາມຶງນະ. ໂອ້ ມີໝູ່ເປັນນາຍບ້ານຄືກູນີ້ກະດີແລ້ວ ມຶງຫັ້ນນະ. ມີຄະດີຫຍັງກູກະເຄຍໃຫ້ເນາະ. ຢາກໄດ້ເມຍມຶງໄປໃສ? ຂັງຕາຍຢູ່ໃນຫັ້ນແຫຼະ. ໂອ້ຍ ຂັງຕະກັນແຫຼະ ມຶງນີ້ກະໄດ້. ດຽວນີ້ກູບໍ່ຄືເກົ່າແລ້ວ. ຂ້າມີລາຍນີ້ຄືວ່າມາດຂຶ້ນເນາະຊ່ວງນີ້ເນາະ. ເອີ ປົກກະຕິຫັ້ນແຫຼະ. ລາຍຫຍັງນີ້? ກົກກ້ຽງສ່ຽວ. ກົກກ້ຽງ. ກົກກ້ຽງ. ໂອ້ຍ ກົກກ້ຽງເພຈດັງໆຢູ່ເຟສບຸກຫັ້ນຫວາ? ເອີ ລາຍນີ້ແຫຼະ. ໂອ້ຍ ນີ້ກະໄດ້ເນາະ. ວ່າແຕ່ກະສົມກັນຢູ່ເນາະ ສອງຄົນຊຸນນະ. ຜູ້ໜຶ່ງກະຫຼິ້ນໄພ້ ຜູ້ໜຶ່ງກະຫຼິ້ນສາວ. ບໍ່ໄຫວແລ້ວສ່ຽວ ຊ່ວງນີ້ກູບໍ່ໄຫວແລ້ວ ບໍ່ມີເງິນລະ. ບໍ່ມີເງິນແລ້ວ. ເອີຍ ສູກະບໍລິຫານເງິນດີໆເດ້ສ່ຽວ. ຊີວິດຄອບຄົວມັນບໍ່ແມ່ນເລື່ອງງ່າຍໆເດ້. ຊ່ວງນີ້ເສດຖະກິດກະບໍ່ຄ່ອຍດີ ເງິນກະເຟີ້ແບບນີ້. ຈາກປົກກະຕິຊື້ແປ້ງນົວຖົງ 10 ພັນ ຕອນນີ້ກະຢຽບໄປລະຖົງ 20 ປາຍ 30. ວ່າແຕ່ມຶງນີ້ຄືແບບ ຊ່ວງນີ້ຄືລຸ້ງແທ້ຊ່ວງນີ້. ໂອ້ຍ ເປົານີ້ມີແຕ່ເງິນນະສ່ຽວ. ໂອ້ ນາຍບ້ານໃຫຍ່ນີ້ບໍ່ທຳມະດາເນາະ ກິນພາສີນຳລູກບ້ານຫຼາຍບໍ່? ເອີຍ ແນວຜູ້ມີກະຢ່າໄປເວົ້າເນາະ. ກູກະມີແນວທາງລະບໍ່ ຫາເງິນຫາຄຳ. ເຮັດຫຍັງ ເຮັດຫຍັງລະ? ກູກະປົກກະຕິກະບໍ່ຄ່ອຍໄດ້ເຮັດຫຍັງນະ ຢູ່ຊື່ກະມີເງິນ. ວ່າໄປ. ເອີຍ ບໍ່ເຮັດຫຍັງຊິໄດ້ເງິນເນາະ ມຶງກະຫາເວົ້າເນາະ. ນີ້ສ່ຽວ ກູແນະນຳໂຕນີ້ໃຫ້ມຶງນີ້ ແອັບໂຕນີ້ ວິທີຫາເງິນກະຄືແອັບ ຄ້າຍໆຄືແອັບທະນາຄານໜຶ່ງທີ່ເຮົາໄປຝາກເງິນ ແລ້ວເຮົາໄດ້ເງິນປັນຜົນ. ໂອ້ ມັນໄດ້ເງິນປັນຜົນ. ເອີ ແບບເຮົາໄປຝາກເງິນແລ້ວກະກິນເງິນນີ້ຫວາ? ແມ່ນ. ບໍ່ແມ່ນແອັບດັງໆຫັ້ນບໍ? ບໍ່ແມ່ນ ອັນນີ້ມັນມີທີ່ໄປທີ່ມາຢູ່ສ່ຽວ. ຊື່ແອັບນີ້ເປັນແອັບເຕີດເຄຣດິດເນາະ. ເຮົາຝາກຄ້າຍໆຄືເພິ່ນເປັນທະນາຄານທີ່ຈັດການເງິນໃຫ້ເຮົາ. ເຮົາໄປຝາກເງິນປຸບ ເພິ່ນກະຈະເອົາໄປລົງທຶນໃນຫົວໜ່ວຍ SME ຫຼືວ່າຈະເປັນຊຳລະເງິນກູ້ ຄ່າລົດຄ່າລາງ ແລ້ວກະຊຳລະບັດເຄຣດິດໃຫ້ລູກຄ້າເພິ່ນ ແລ້ວເພິ່ນກະຈະປັນຜົນເງິນມາໃຫ້ເຮົາ ໂດຍທີ່ແບບເຮົານີ້ເອົາເງິນໃນສ່ວນໃດສ່ວນໜຶ່ງທີ່ເປັນເງິນເຢັນເຮົາເນາະ ະສ່ຽວເນາະ ໄປວາງຢູ່ຈຸດນັ້ນ ເຮົາກໍຈະໄດ້ເນາະ. ກູກໍບໍ່ໄດ້ລົງທຶນຫຼາຍເດ້ສ່ຽວ ກູແຄ່ລົງທຶນ 130 ຫຼຽນແບບນີ້ ແຕ່ກູກໍໄດ້ຄືນກັບມາທຸກໆ 24 ຊົ່ວໂມງ ກູຈະໄດ້ 1.2 ຫຼຽນ. ສົມມຸດວ່າມຶງມີຈັກ 500 ຫຼຽນ ມຶງກໍໄດ້ 7 ຫຼຽນຕໍ່ມື້ແລ້ວເດ້ ກໍພໍກິນແລ້ວເດ້ ບໍ່ເດືອດຮ້ອນຄອບຄົວແລ້ວເດ້. ໂອ້ ເນາະ ຈັ່ງຊີ້ກໍເປັນຕາຝາກຕົວະ. ກໍເປັນຕາຝາກສ່ຽວ ກູກໍຈະໄດ້ເງິນກັບຄືນມາສ່ຽວ ໄດ້ເປັນດອກເບ້ຍ ເຮົາກໍເປັນດອກເບ້ຍ ມັນບໍ່ຕົວະບໍ່ຕົ້ມດອກ ເພາະບໍລິສັດເພິ່ນນີ້ນະ ເປັນບໍລິສັດທີ່ຈົດທະບຽນຢູ່ໃນປະເທດໄທ. ໄວໆນີ້ເພິ່ນຈະຂ້າມມາຕັ້ງສາຂາຢູ່ປະເທດລາວ ກໍຖືວ່າໂອເຄໄດ໋ ເຮົາກໍມີຄວາມເຊື່ອຖືໄດ້ຫັ້ນນະ ໃນລະດັບດີເລີຍແຫຼະ ບໍ່ແມ່ນແອັບດັງໆທີ່ມຶງເຫັນຢູ່ໃນເຟສບຸກດອກ. ຖ້າມຶງບໍ່ເຊື່ອ ມຶງກໍໄປເສີດຂໍ້ມູນກ່ອນກໍໄດ້ຢູ່ຢູທູບເນາະ ເຂົາກໍໃຫ້ຂໍ້ມູນລະອຽດ. ກູນີ້ແຫຼະຊິແນະນຳມຶງນະ. ກູໃຊ້ມາແບບນີ້ ກູກໍເຂົ້າໃຈລະອຽດໂຄດດີເລີຍ. ແລ້ວກໍເປັນ passive income ທີ່ມີລາຍໄດ້ເຂົ້າເຮົາທຸກມື້ ອັນນີ້ກໍເປັນຜົນດີຕໍ່ຄອບຄົວເຮົາ ໄດ້ເປັນວາງແຜນການເງິນການງານແບບນີ້ສ່ຽວ ດີ. ໂອ້ ສົມພໍຢູ່ຊື່ໆກໍມີເງິນເກັບ ມີເງິນໃຊ້ຈ່າຍເນາະ. ຄ່າແປ້ງນົວ ຄ່າເກືອ ແຕ່ລະມື້ເງິນເດືອນກໍໃຫ້ເມຍເກັບ. ໂອ້ ເກີບນີ້ຄູ່ລະລ້ານເຕີບເລີຍສ່ຽວ. ແນ່ ວ່າແຕ່ກູເສຍເງິນເມຍກໍປະມານ 300 ນີ້ແຫຼະ. 300 300 ຫຼຽນ. 300 ກໍດີຕົວະ ມຶງກໍເພື່ອກຳໄລໃນອະນາຄົດຫັ້ນແຫຼະ. ກໍເພິ່ນກໍຈັດການລະບົບການເງິນໃຫ້ເຮົາດີຫຼາຍຢ່າງເນາະສ່ຽວເນາະ. ກູແນະນຳມຶງແຫຼະ. ມາ ບາດນີ້ ອາເລັກຊິ ຂອບໃຈທີ່ມຶງມາແນະນຳກູເນາະ. ກູຊິຝາກຈັກ 200. ເອີ 100 ເດ້ຊັ້ນ. 100 ເຮົາກໍໄປແບບເກົ່າແຫຼະ. ໃສ ສາວນ້ອຍແຫຼະ. ເອີ ບັກສະຄວາຍມຶງເອີຍເນາະ ຍັງບໍ່ຫຼາບບໍ່ຈື່ເນາະ. ກູເປັນຂອງແກ້ມເດີ ມຶງເປັນເບຍເດີ. ໄດ້ຕິວະ ກູຫາກໍໄດ້ດອກເບ້ຍມານີ້. ໂອ້ຍ 4 ຫຼຽນ. ໂອ້ຍ ໄປໆໆ ຊິນະ ໄດ້ຂອງແກ້ມກໍໄດ້. ເຕີມທ່ອມກ່ອນຕິ ເຕີມທ່ອມກ່ອນຕິ. ເຕີມທ່ອມກ່ອນ. ມຶງຢູ່ໃນເດີ ມຶງຢ່າອອກມາເດີ ມຶງອອກມາອີກ ເຈີກູໂລດນະ. ເກັ່ງເນາະກັບເມຍມຶງນີ້ເນາະ. ເຕີດເຄຣດິດ ບໍລິສັດສິນເຊື່ອນະວັດຕະກຳໃໝ່ ມາພ້ອມການລົງທຶນໃນໄລຍະສັ້ນ ຜ່ານແອັບພລິເຄຊັນທີ່ທັນສະໄໝ, ໃຊ້ງ່າຍສຳລັບທຸກເພດທຸກໄວ, ໃຫ້ບໍລິການດ້ານການເງິນພາຍໃຕ້ສາມໂປຣດັກ, ໂປຣດັກທີໜຶ່ງ ບັດເຄຣດິດ, ໂປຣດັກທີສອງ ສິນເຊື່ອສ່ວນບຸກຄົນ, ໂປຣດັກທີສາມ ສິນເຊື່ອ SME Loan. ເຕີດເຄຣດິດ ມາພ້ອມແອັບພລິເຄຊັນ ໃຫ້ບໍລິການຜະລິດຕະພັນທາງດ້ານ